ຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າ. ອັນນີ້ມັນ 352 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ສຳລັບການຊື້ເຄື່ອງຕູ້ຟັກໄຂ່ ອາລີຟາມຢ້ຳແລ້ວຢ້ຳອີກເດີເຈົ້າເດີ, ການເລືອກຊື້ຕູ້ຟັກໄຂ່ ແນະນຳໃຫ້ໃຊ້ຕູ້ຟັກໄຂ່ທີ່ເປັນລະບົບອອໂຕ້ໝົດເຄື່ອງເຈົ້າເນາະ, ພິກໄຂ່ ຕັດອຸນຫະພູມ ດູດອາກາດສ່ວນເກີນ ສ້າງຄວາມຊຸ່ມອັດຕະໂນມັດ. ມັນຈະມີສີ່ຢ່າງນີ້ລະເຈົ້າເນາະ, ເຂົາເອີ້ນວ່າເປັນລະບົບ Full Option ເຈົ້າເນາະ. ບາງຄົນກໍຈະຂຽນໃສ່ຫ້າຢ່າງ ເລື່ອງອາກາດສ່ວນເກີນກັບອາກາດທີ່ມັນເປັນພິດໃນຕູ້, ເວົ້າງ່າຍໆຄືລວມອັນດຽວເດີເຈົ້າເດີ, ໃຫ້ມັນເປັນ ເອີ້ນວ່າດູດອາກາດສ່ວນເກີນກໍແລ້ວກັນເນາະ. ລວມທັງໝົດມີສີ່ຢ່າງເຈົ້າ, ເຊິ່ງໂຕນີ້ມັນຊ່ວຍສຳຄັນຫຼາຍໃນການຟັກໄຂ່ເຈົ້າ. ມັນຊິອອກດີຫຼືບໍ່ດີກໍແມ່ນຊຸມນີ້ເຈົ້າເນາະ, ມັນເປັນໂຕປັດໄຈໜຶ່ງທີ່ສຳຄັນເຈົ້າ ນອກຈາກເຊື້ອ. ອັນທີສອງມາກໍແມ່ນເວົ້າເຖິງເລື່ອງໂຄງພິກ, ເວົ້າເຖິງເລື່ອງອັນນັ້ນ ວັດສະດຸທີ່ໃຊ້ມາປະກອບເນາະ, ອາລີຟາມກໍຈັດໃຫ້ເຕັມທີ່ເດີເຈົ້າເດີ ສຳລັບເກຣດ A ເຈົ້າ. ແຜ່ນກັນຄວາມຮ້ອນເຮົາໃສ່ນີ້ 5 ມິນເຈົ້າ, ທຸກໜ່ວຍແມ່ນມີຕິດ. ສຳລັບທ່ານໃດທີ່ບໍ່ຢາກໄດ້ເຈົ້າ ເປັນໄມ້ອັດພຽວໆ ອາລີຟາມກໍມີເຮັດໃຫ້ເດີເຈົ້າ, ລາຄາກໍຈະຫຼຸດລົງເຈົ້າເນາະ. ແຕ່ອາລີຟາມແນະນຳໃຫ້ໃສ່ ມີດີກ່ອນບໍ່ມີເຈົ້າເນາະ, ເພາະວ່າມັນໃຫ້ຊ່ວຍຮັກສາເນື້ອໄມ້ ໃຫ້ໃຊ້ງານໄດ້ທົນທານຂຶ້ນ. ອີກຢ່າງໜຶ່ງມັນຈະຊ່ວຍປະຢັດພະລັງງານເດີເຈົ້າເດີ, ເພາະວ່າໃນຕູ້ນີ້ມັນຈະເປີດໄຟກັບອັນນັ້ນ ລະບົບສ້າງຄວາມຊຸ່ມອີ່ຫຍັງນະເຈົ້າ ຈົນຮອດມື້ອອກເຈົ້າ, ແຕ່ວ່າມັນກໍຈະມີປິດເປີດອັດຕະໂນມັດ. ສຳລັບແຜ່ນກັນຄວາມຮ້ອນມັນຈະຊ່ວຍໄດ້ຫຼາຍເດີເຈົ້າເດີ. ນອກຈາກນັ້ນໂຄງພິກໄຂ່ກໍຈະເປັນໂລ, ລາຍລະອຽດຕ່າງໆເບິ່ງໃນໂພສເດີເຈົ້າເດີ, ເຮົາປະໄວ້ຢູ່ເຈົ້າ. ມັນຄ້າຍໆຄືກັນກັບ 176 ໜ່ວຍ, ແຕ່ວ່າໂຕນີ້ມັນຈະໃຫຍ່ຂຶ້ນ ສູງຂຶ້ນເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີເຈົ້າ. ຢູ່ອາລີຟາມລ້ຽງແທ້ຟັກຈິງເດີເຈົ້າເດີ, ເຮົາລ້ຽງນົກກະທາ ເປັດ ໄກ່ ໄກ່ງວງ ຈົນຮອດນົກກະຈອກເທດເຈົ້າເນາະ, ລ້ຽງທຸກສັດ ຟັກທຸກປະເພດເຈົ້າເນາະ, ເພື່ອເອົາຄວາມຮູ້ມາບອກລູກຄ້າເດີເຈົ້າເດີ. ບໍ່ຕ້ອງລອງຜິດລອງຖືກດ້ວຍໂຕເອງ. ຕູ້ຟັກໄຂ່ໃຜກໍຜະລິດໄດ້, ແຕ່ວ່າລ້ຽງແທ້ຟັກຈິງແມ່ນອາລີຟາມເດີເຈົ້າ, ລ້ຽງທຸກສັດເຈົ້າ.